ແມ່ເຈົ້າຊື້ມ້ຽນໃຫ້ບໍ່ນີ້ນະ? ໂດຍ ເງິນແມ່ເຮົາແດ່ ເງິນເຮົາແດ່ ໂຮມໃສ່ກັນນີ້ແຫຼະ. ອໍ ຊ່ອຍກັນເນາະ. ໂດຍ. ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານເກົ້າຕົ້ນເນາະນ້ອງເນາະ. ໂດຍ ໂດຍ. ອໍ ພີ່ນ້ອງເອີຍເນາະ ຊິເຮັດເຮືອນດິນເນາະ. ໂດຍ. ຊິເຮັດຊົງແບບນັ້ນບໍ່ນ້ອງ? ແບບເຮືອນເພິ່ນ ແມ່ນ ຍັງມີເງິນກ່ອນ ແຕ່ວ່າຊົງໂມເດີນເດ້ເຮືອນເພິ່ນເນາະ. ໂດຍ ງາມຢູ່. ອໍ ເພິ່ນຫາເງິນມາແຕ່ໃສຊະນະ? ເພິ່ນນະ ເກັ່ງແທ້. ເພິ່ນໄປເຮັດຢູ່ໄທແດ່ ແລ້ວກໍມີເງິນຢູ່ໃນເຮືອນນີ້ແຫຼະ. ເພິ່ນມີໄມ້ແຕ່ພໍ່ແມ່ເພິ່ນເດ້ ເພິ່ນມີໄມ້ແດ່. ເພິ່ນຊື້ເກັບມ້ຽນເນາະ ແມ່ນ ໄມ້ເນາະ. ເອົາ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ສະບາຍດີເດີນ້ອງເດີ. ສະບາຍດີ. ອໍ ພີ່ນ້ອງເນາະ ພີ່ນ້ອງເນາະ ຕອນນີ້ກະຊິມາ ໂດຍ ພູດຄຸຍກັບນ້ອງວົງເພິ່ນພີ່ນ້ອງເນາະ. ໂດຍ ພໍດີວ່າຢາກຮູ້ວ່າອັນນີ້ນະເປັນເສົາໃຜພີ່ນ້ອງເອີຍເນາະ. ໂດຍ. ເຫັນແບບຢູ່ຕໍ່ໜ້າອັນເຮືອນເສົາຄຳເພິ່ນພີ່ນ້ອງ ກໍເລີຍວ່າເປັນຂອງນ້ອງເພິ່ນບໍ່ ຫຼືວ່າຈັ່ງໃດເນາະ. ໂດຍ ເປັນຂອງຂ້ອຍ. ຂອງເຈົ້າບໍ່ນ້ອງ? ໂດຍ. ທີມງານຮູ້ບໍ່ວ່າເປັນຂອງເຈົ້ານະ? ຍັງບໍ່ຮູ້. ເຈົ້າຊື້ແຕ່ເຫິງບໍ່ໄດ້ຊະນີ້ເນາະ? ເຫິງແລ້ວ ຕອນເຮົາໄປຢູ່ສະຫວັນນັ້ນແຫຼະ ອັນນັ້ນນະ. ຕັ້ງແຕ່ຕອນເຈົ້າໄປຢູ່ສະຫວັນ? ໂດຍ ໄດ້ປີໜຶ່ງນະ. ອໍ ໄດ້ປີໜຶ່ງແລ້ວບໍ່ນີ້ນະ? ໂດຍ. ຊື້ມ້ຽນແບບນີ້ເລີຍ? ໂດຍ ໂດຍ. ແມ່ເຈົ້າຊື້ມ້ຽນໃຫ້ບໍ່ນີ້ນະ? ໂດຍ ເງິນແມ່ເຮົາແດ່ ເງິນເຮົາແດ່ ໂຮມໃສ່ກັນນີ້ແຫຼະ. ອໍ ຊ່ອຍກັນເນາະ. ໂດຍ. ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານເກົ້າຕົ້ນເນາະນ້ອງເນາະ. ໂດຍ ໂດຍ. ອໍ ພີ່ນ້ອງເອີຍເນາະ ຊິເຮັດເຮືອນດິນເນາະ. ໂດຍ. ຊິເຮັດຊົງແບບນັ້ນບໍ່ນ້ອງ? ແບບເຮືອນເພິ່ນ ແມ່ນ ຍັງມີເງິນກ່ອນ ແຕ່ວ່າ ຊົງໂມເດີນເດ້ເຮືອນເພິ່ນເນາະ. ໂດຍ ງາມຢູ່. ອໍ ເພິ່ນຫາເງິນມາແຕ່ໃສຊະນະ? ເພິ່ນນະ ເກັ່ງແທ້. ເພິ່ນໄປເຮັດຢູ່ໄທແດ່ ແລ້ວກໍມີເງິນຢູ່ໃນເຮືອນນີ້ແຫຼະ. ເພິ່ນມີໄມ້ແຕ່ພໍ່ແມ່ເພິ່ນເດ້ ເພິ່ນມີໄມ້ແດ່. ເພິ່ນຊື້ເກັບມ້ຽນເນາະ ແມ່ນ ໄມ້ເນາະ. ແມ່ນ ມັນມີແຕ່ພໍ່ແມ່ເພິ່ນພຸ້ນ. ໂດຍ ຄືນີ້ນ້ອງວົງອັນນະ ມີແຕ່ເສົານີ້ບໍ່ຕອນນີ້? ໂດຍ. ໄມ້ອີ່ຫຍັງເຈົ້າກໍບໍ່ໄດ້ມີບໍ່? ຍັງບໍ່ໄດ້ມີ. ອໍ ພວກໄມ້ໂຄງມັນກໍຍັງບໍ່ໄດ້ມີເນາະ. ໂດຍ. ມີແຕ່ເສົາອັນນອນໄວ້ແບບນີ້ເລີຍພີ່ນ້ອງ. ໂດຍ. ຄັນວ່າເປັນເສົາໄມ້ເອົາມານອນໄວ້ແບບນີ້ ບໍ່ເຫຼືອເຂົາວ່າເນາະ. ແມ່ນ. ປວກເລັມເບິດແຫຼະ. ໂດຍ ພີ່ນ້ອງເນາະ. ອັນນີ້ເປັນເສົາດິນ ຕາກຝົນນີ້ກໍໄດ້ປີໜຶ່ງແລ້ວບໍ່? ອໍ ປີໜຶ່ງແລ້ວເນາະ. ໂດຍ. ໄປຫາເງິນຮອບນີ້ຊິເຮັດຈັ່ງໃດບັດນີ້ເນາະ? ຊິໄດ້ຫຍັງບາດນີ້? ຊິກະວ່າແບບ ອັນ ໄດ້ໄມ້ແຫຼະ ໄມ້ເຫຼັກ. ຢາກໄດ້ໄມ້ບໍ່? ໂດຍ. ລະຫວ່າງໄມ້ກັບເຫຼັກ ເຈົ້າມັກແບບໃດໂຄງມັນ? ມັກໂຄງບໍ່? ເຫຼັກກໍໄດ້ນະ. ເຫຼັກກໍໄດ້. ໂດຍ ໄມ້ກໍໄດ້ ຖ້າບໍ່ມີເງິນຫຼາຍ ກໍເອົາໄມ້ກໍໄດ້. ໄມ້ກັບເຫຼັກນີ້ກໍຢາກສູສີກັນຢູ່ໃດ໋. ໂດຍ. ອ້າຍວ່າ ແບບວ່າມັນລາຄາມັນກໍຊິຄືຕາມເງິນນັ້ນແຫຼະພີ່ນ້ອງເນາະ. ແມ່ນ ເງິນດຽວນີ້ກໍ ເງິນມັນຄ່ອນຂ້າງຊິເຟີ້ແດ່ໜ້ອຍໜຶ່ງເນາະ. ໂດຍ ໂດຍ. ເຫຼັກເສັ້ນໜຶ່ງປະມານ 2-3 ແສນຕິເນາະ. ແມ່ນ ປະມານນີ້ແຫຼະ. ເສັ້ນລະປະມານ 500 ນະ ຕີໃສ່ຂັ້ນຕ່ຳ 500 ບາດພີ່ນ້ອງເນາະ. ໂດຍ. ເຫຼັກເສັ້ນໃຫຍ່ໆແດ່ໜ້ອຍໜຶ່ງ ເຫຼັກໜາໆແດ່ຫັ້ນນະເນາະ. ໂດຍ. ເນາະ. ໄປຮອບນີ້ຢາກໄດ້ໄມ້ເນາະ. ໂດຍ. ຢາກໄດ້ໄມ້ແລ້ວພີ່ນ້ອງເອີຍເນາະ. ໄມ້ມາເຮັດນີ້ແຫຼະ ເຮັດໂຄງນີ້ແຫຼະເນາະ. ຄືຊິຫຼາຍປີຢູ່ດອກ ຄິດວ່າ ເພາະວ່າຜູ້ດຽວເພິ່ນຫາເງິນເດ້ເນາະພີ່ນ້ອງ. ໂດຍ ໂດຍ. ສູ້ຊີວິດແຮງວ່າ ອ້າຍເພິ່ນກໍມີອັນນ່າຄອບຄົວແລ້ວເນາະ. ໂດຍ ໂດຍ ອ້າຍກໍມີຄອບຄົວແລ້ວ. ທາງນ້ອງເພິ່ນກໍຢາກອັນນ່າເຮັດເຮືອນຢູ່. ສົມມຸດວ່າເຈົ້າເຮັດແລ້ວລຽບຮ້ອຍນີ້ ນ້ອງເຈົ້າຊິບໍ່ມາຢູ່ນຳບໍ່? ນ້ອງໃຜ? ບໍ່ແມ່ນ ອ້າຍເຈົ້ານະ ຊິບໍ່ມາຢູ່ນຳອີກບໍ່ເພື່ອນ? ບໍ່ ລາວຢູ່ນຳພໍ່ເຖົ້າ ເຮົາລ້ຽງພໍ່ເຖົ້າ. ອ້າຍເຂົາຢູ່ນຳພໍ່ເຖົ້າ ລ້ຽງພໍ່ເຖົ້ານີ້ນະ ແບ່ງກັນນີ້ແຫຼະ. ສົມມຸດວ່າເຈົ້າເຮັດແລ້ວລຽບຮ້ອຍ ເຈົ້າກໍມີແຕ່ຢູ່ກັບແມ່ເນາະ. ໂດຍ. ເພິ່ນຢູ່ກັບແມ່ກັບອັນນ່າ ພີ່ນ້ອງເອີຍເນາະ. ສົມມຸດວ່າອະນາຄົດນ້ອງເພິ່ນມີຄອບຄົວໄປຫັ້ນນະ. ໂດຍ ຢ້ານແບບວ່າຊິບໍ່ໄດ້ອອກຕ່າງອີກບໍ່ນ້ອງ? ຈັກ ຍັງບໍ່ຮູ້. ຍັງບໍ່ຮູ້ຄືກັນ ແຕ່ໃນໃຈກໍຄິດແບບວ່າບໍ່ຢາກ ອັນນັ້ນຢາກຢູ່ເຮືອນເຂົາ ແລະຢາກຢູ່ເຮືອນຕົວເອງຫັ້ນແຫຼະ. ກໍຢູ່ບ້ານຕົວເອງນີ້ແຫຼະ ກໍເບິ່ງຟັງເບິ່ງກ່ອນຫັ້ນແຫຼະ ຍັງບໍ່ຮູ້ອະນາຄົດວ່າຊິເປັນແນວໃດ. ແບບວ່າຢາກຢູ່ເຮືອນຕົວເອງເນາະ. ແມ່ນ ບໍ່ຢາກໄປຢູ່ເຮືອນອັນນ່າ ໂດຍ ທາງຜົວວ່າຊັ້ນຊະ. ໂດຍ ພີ່ນ້ອງ ໂດຍ ອະນາຄົດພີ່ນ້ອງເວົ້າບໍ່ໄດ້ເນາະ. ໂດຍ ເຮົາກໍຍັງບໍ່ຮູ້ຫັ້ນນະ ອະນາຄົດມັນຊິເປັນແນວໃດ. ແຕ່ກໍຢາກເຮັດເຮືອນໃຫ້ແມ່ຢູ່ເນາະ. ໂດຍ ໂດຍ ເພາະວ່າເຮືອນຫຼັງນັ້ນກໍຫຼັງບໍ່ໄດ້ໃຫຍ່ເລີຍພີ່ນ້ອງ. ໂດຍ ຫຼັງນ້ອຍໆ ຕົວນັ້ນເນາະ. ໂດຍ ມີຈັກຫ້ອງເດ້ເຮືອນຫຼັງນັ້ນເນາະ? ໂອ້ຍ ໄດ້ບໍ່ ສອງຫ້ອງບໍ່? ປະມານນັ້ນເນາະ. ໂດຍ ຫຼືວ່າຫ້ອງດຽວ ປະມານ ກໍບໍ່ໄດ້ໃຫຍ່ປານໃດພີ່ນ້ອງເນາະ. ໂດຍ ກໍປະມານນອນກັນໄດ້ຢູ່ປະມານສາມສີ່ຄົນເນາະ. ໂດຍ ໂດຍ ອັນນີ້ກໍໄດ້ຢູ່ປະມານ ເບິ່ງ ສາມຫ້ອງເນາະ. ໂດຍ ສາມຫ້ອງພີ່ນ້ອງເນາະ ເຮັດຊົງອັນນັ້ນກໍໄດ້ຄືກັນ ຊົງໂມເດີນ. ໂດຍ ຊົງໂມເດີນນີ້ຕ້ອງ 12 ຕົ້ນ. ແມ່ນ ເນາະ. ໂດຍ 12 ຕົ້ນໄດ໋ພີ່ນ້ອງເອີຍເນາະ ເພາະວ່າມັນມີເສົາຂ້າງໜ້າອີກເດ້. ໂດຍ ເສົາຂ້າງໜ້າມັນຕ້ອງແບບ ມັນເປັນຮູບເປັນຊົງ ແຕ່ວ່າອັນນີ້ນະ ຄະແນນວ່າເຮັດຊົງອັນນ່າ ຫຼັງຄາຊົນກັນກໍໄດ້ ອັນນີ້ກໍໄດ້ເນາະ. ໂດຍ ແບບໃດກໍໄດ້ເນາະ ສຳລັບເຈົ້າເນາະ. ໂດຍ ຂໍແຕ່ວ່າມີໝ່ອງຢູ່ເນາະນ້ອງເນາະ. ໂດຍ ໜ້ອຍກໍໄດ້ນະ ພໍໃຫ້ໄດ້ຢູ່ນະ. ແມ່ນຫັ້ນແຫຼະ. ໂດຍ ເນາະ ປັບເທົ່າໃດສະທີ່ນີ້? ນີ້ນະ ແມ່ນໆໆ ຕອນແມ່ເຮົາປັບນະ ປະມານ ໄດ້ປະມານລ້ານໜຶ່ງນີ້ບໍ ຫຼືວ່າລ້ານເທົ່າໃດເກາະ? ໂອ້ ລ້ານໜຶ່ງກໍພໍປັບແລ້ວເນາະ. ແມ່ນ ລ້ານໜຶ່ງ ເພາະວ່າເປັນເລື່ອງ ພຽງກັນຢູ່ໄດ໋ພີ່ນ້ອງເນາະ ພຽງກັນຢູ່ເນາະ. ອັນນີ້ມັນເປັນດິນ ເປັນດິນໝາກຫີນແຮ່ເດ້ເນາະ ຄືຊິແໜ້ນຢູ່ເວລາເຮັດເຮືອນນີ້. ແຕ່ກີ້ແຕ່ກ່ອນມັນຫຼຸບສ່ຳໃດຫານ້ອງ? ນີ້ນະ ແມ່ນ ມັນເປັນປ່ານີ້ນະ ເປັນປ່ານີ້ນະ. ໂອ້ ເປັນປ່າເລີຍບໍ? ໂດຍ ທາງເອົານີ້ນະ. ໂອ້ ນີ້ກໍບໍ່ແມ່ນດິນຕົວເອງດອກ ດິນນ້າບ່າວເອົາໃຫ້ນີ້ນະ. ເພິ່ນເອົາໃຫ້. ອໍ ບໍ່ໄດ້ແມ່ນດິນເຈົ້າບໍ? ບໍ່ແມ່ນ ເພິ່ນເອົາໃຫ້ເຮົາ ເພາະວ່າແມ່ເຮົາຕອນນັ້ນເດ້ ເພິ່ນກໍຢູ່ເຮືອນຜົວເດ້. ແຕ່ລະ ເພິ່ນກໍບໍ່ໄດ້ມີ. ໂດຍ ເພາະວ່າບ້ານນອກຂອງເຮົານີ້ນະ ເຂົາຕ້ອງຜູ້ຊາຍໄດ໋ ແບບວ່າຕ້ອງໄດ້ດິນຫັ້ນນະ ແບບວ່າອັນນັ້ນນະ ຜູ້ຊາຍດິນນະ ຜູ້ຍິງເຂົາບໍ່ໄດ້ໃຫ້ເດ້. ຄືແບບຜູ້ຊາຍຢ່າງດຽວ. ແມ່ນ ເປັນເຈົ້າຂອງ. ແມ່ນ ແບບວ່າຖ້າດິນພໍ່ແມ່ ຄະແນນລູກ ເອົາ ສົມມຸດຊະ ອັນແມ່ເຖົ້າເຈົ້ານີ້ມີລູກຢູ່ສີ່ຄົນ. ໂດຍ ເພິ່ນກໍຕ້ອງແບ່ງສີ່ຄົນແຫຼະ. ນີ້ບໍ່ໄດ້ແບ່ງນະ ຖ້າຜູ້ຍິງນະ ເຂົາບໍ່ໄດ້ແບ່ງໃຫ້ໃດ໋. ຖ້າຢູ່ບ້ານນີ້ເຂົາກໍແບ່ງໃຫ້ ແຕ່ວ່າຖ້າເອົາຜົວແລ້ວກໍແລ້ວໃດ໋ ເຂົາບໍ່ໄດ້ໃຫ້ໃດ໋. ເອົ້າ ແມ່ນບໍ່? ແມ່ນ ບ້ານຂອງເຮົານະ. ໂອ້ ສົມມຸດວ່າແມ່ຍິງນີ້ໄປຢູ່ນຳຜົວແລ້ວ ຄືແບບ ແມ່ນ ທາງແມ່ນີ້ຊິບໍ່ໄດ້ແບ່ງໃຫ້ເລີຍ ມີແຕ່ຜູ້ຊາຍເປັນເຈົ້າຂອງ. ແມ່ນ ມີແຕ່ຜູ້ຊາຍດິນນີ້ນະ. ອໍ ນີ້ກໍມີແຕ່ລຸງ ມີແຕ່ນ້າບ່າວແຫຼະແບ່ງໃຫ້ນະ. ອໍ ສະແດງວ່າລາວກັບມານີ້ ສະແດງວ່າລາວບໍ່ໄດ້ມີທີ່ດິນອີ່ຫຍັງເລີຍ. ບໍ່ມີຫຍັງເລີຍ ມີແຕ່ໜ້ອຍໆໜຶ່ງຫັ້ນ. ອໍ ຕອນນັ້ນເພິ່ນກໍຢູ່ບ້ານເດ້ ເພິ່ນເຮັດເຮືອນ. ອໍ ດິນເຮົາຢູ່ພຸ້ນ. ອໍ ໂອ້ ເຂົາເຮັດສວນ ພີ່ນ້ອງ ເປັນແບບນັ້ນເນາະ. ໂດຍ ໂອ້ ແບບນີ້ກໍມີເນາະ. ແມ່ນ ບາງ ຄືຢູ່ເຂດອ້າຍນະ ຄືແບບລູກມີຢູ່ 10 ຄົນກໍຕ້ອງແບ່ງ ເຖິງວ່າຊິມີບໍ່ຫຼາຍກໍຕ້ອງແບ່ງຫັ້ນນະ. ໂດຍ ແຕ່ນີ້ບໍ່ໄດ້ ມັນຕ້ອງເປັນແບບນີ້ແຫຼະ ຖ້າມີແຕ່ແບ່ງໃຫ້ຜູ້ຊາຍ. ຖ້າຜູ້ຍິງຢູ່ບ້ານເຂົາກໍແບ່ງໃຫ້ ແຕ່ວ່າຖ້າຈະເອົາຜົວນີ້ເຂົາກໍບໍ່ແບ່ງໃຫ້. ເຮົາກໍບໍ່ເພີ່ມອອກເຮືອນແລ້ວເຮົາກໍໄດ້ເນາະ. ແມ່ນ ເອົ້າ ກະອີ່ຫຼີ ແລ້ວກໍບໍ່ເພີ່ມອອກເຮືອນ ແລ້ວກໍ ແມ່ນ ອັນໃຫ້ແບ່ງທີ່ດິນທີ່ດອນກັນກ່ອນຈັ່ງອອກກໍໄດ້. ໂດຍ ແບບນັ້ນໄດ້ບໍ່? ກໍບໍ່ໄດ້ ບໍ່ໄດ້ອີກ. ແມ່ນ ເອົ້າ ຕອນແລກໆເດ້ ເຮົາກໍຢູ່ນຳພໍ່ແມ່ເດ້. ແມ່ນ ບັດນີ້ນະ ຖ້າມີອ້າຍເນາະ ອ້າຍເອົາ ສົມມຸດວ່າອ້າຍເອົາເມຍເດ້ ເຂົາກໍເຮັດເຮືອນໃຫ້ເຂົາດິນນະ. ເຮົາກໍຕ້ອງໄດ້ຢູ່ນຳພໍ່ແມ່ ຖ້າເອົາຜົວແລ້ວກະ ເຮົາກໍຕ້ອງໄດ້ຢູ່ເຮືອນຜົວ ເຮົາໄດ້ດິນຢູ່ເຮືອນຜົວໄດ້ແບບນັ້ນນະ. ແຕ່ເອົາຄົນຊົນຊາດດຽວກັນນະ. ຜົວມີຢູ່ນຳພໍ່ນຳແມ່ຢູ່ແລ້ວ. ໂດຍ ບໍ່ຕ້ອງເອົານຳພໍ່ນຳແມ່ຢູ່ຝັ່ງນີ້. ແມ່ນ ແນວນັ້ນ. ບໍ່ຕ້ອງໄດ້ສອງທາງຕິ? ບໍ່ໄດ້. ອໍ ແບບນີ້ກໍມີເນາະ. ໂດຍ ສົມມຸດວ່າເຂົາເຈົ້າເລີກລາກັນເດ້ ບາດນີ້ມັນກໍຄື ມັນກໍບໍ່ໄດ້ແຫຼະຊະ. ແມ່ນ ສົມມຸດວ່າແມ່ເຈົ້າເລີກລາກັນກັບຜົວ ແລ້ວກໍກັບມາຢູ່ ເລີກລາ ກໍແນວນີ້ແຫຼະ ຖ້າແຕ່ວ່າພີ່ນ້ອງມີດິນຫຼາຍແລ້ວ ເຂົາກໍແບ່ງໃຫ້ແບບນີ້ແຫຼະ. ແບ່ງໃຫ້ອະນາຄົດບໍ່ມີບັນຫາບໍ່? ບໍ່ມີ ເພິ່ນເອົາໃຫ້ເລີຍນີ້ນະ. ເພິ່ນເອົາໃຫ້ເລີຍຕົວນີ້ນະ. ຄິດວ່າເວລາຜິດຖຽງກັນລະຢ້ານແບບ ອັນນ່າ ຢ້ານ ບໍ່ ນີ້ເພິ່ນເອົາໃຫ້ເລີຍ ເວົ້າກັນແລ້ວນະ ວ່າໃຫ້ເລີຍນະ. ມອບກຳມະສິດໃຫ້ຮຽບຮ້ອຍແລ້ວ. ໂດຍ ເອົາ ມີສິດແບບປູກເຮືອນໄດ້ບັດນີ້ເນາະ. ແມ່ນ ເພິ່ນເອົາໃຫ້ເລີຍ. ໄປຮອດພຸ້ນບໍ່ ດິນເຈົ້າເນາະ? ດິນມີແຕ່ເທົ່ານີ້ ປະມານໝ່ອງອັນນັ້ນບໍ່? ນີ້ແຖວໜໍ່ໄມ້ນີ້ແມ່ນ. ຕໍ່ໃສ? ນີ້ແຖວນີ້ແຫຼະ ນີ້ແມ່ນ. ບໍ່ແມ່ນບໍ່ ຕໍ່ນີ້ບໍ່? ເດ້ ຫຼັກຮົ້ວເຂົາເຮັດນະເດ້ ຂ້າງຫຼັກຮົ້ວນີ້ ກົກໜໍ່ໄມ້ນີ້ແຫຼະ ອັນນີ້ ແມ່ນ ເພິ່ນເອົາໃຫ້. ແລ້ວກໍຮອດ ນີ້ ນີ້ຕ່ຳນີ້ແຫຼະ ຮົ້ວນີ້ແຫຼະ ນີ້. ອໍ ຍາວລົງໄປແລ້ວແບບນີ້. ໂດຍ. ແລ້ວກໍຮອດກົກໝາກຫວດບໍ່? ແມ່ນ. ເພິ່ນເອົາໃຫ້. ໂອ້ ນະ ກວ້າງຢູ່ໃດເນາະ. ໂດຍ ໃຫ້ອ້າຍເຮົາແດ່ ແບ່ງກັນແຫຼະ ສອງອ້າຍນ້ອງເຮົາ. ຕ້ອງໄດ້ແບ່ງກັບອ້າຍອີກເຈົ້າເນາະ. ແມ່ນ. ອ້າຍລາວກໍຕ້ອງໄດ້ອັນເຄິ່ງໜຶ່ງເນາະ. ໂດຍ. ແບ່ງກັນ ສະແດງວ່າປຸກເຮືອນນີ້ກໍ ຄະແນນວ່າລາວມີເງິນ ລາວກໍຊິມາປຸກເຮືອນຢູ່ນີ້ເນາະ. ໂດຍ. ລາວກໍຊິປຸກເຮືອນ ນ້ອງວົງເພິ່ນກໍຊິປຸກເຮືອນ ໜ້າຊິມຸມນັ້ນເນາະ ຄັນວ່າຊິປຸກ. ໂດຍ ມຸມນີ້ກໍໄດ້. ດິນບໍ່ເຊາະລົງບໍ່ ຍາມມັນນະ? ບໍ່ດອກ. ເວລາຍາມຝົນນັ້ນນະ. ຂ້ອຍກໍຍັງບໍ່ຮູ້ຄືກັນນະ ຕອນຝົນ. ນີ້ກໍ ເບິ່ງຄືຊິ ເວລາຝົນຕົກຄືຊິໄຫຼລົງມາຈາກໆ. ແມ່ນ ມັນກໍໄຫຼຢູ່ນະ ມັນໄຫຼ ເວລາຈະປຸກເຮືອນໃສ່ນະເຈົ້າ ກໍຊິ ແມ່ນລະ ມັນຕ້ອງຢູ່ທີ່ສູງຫັ້ນນະພີ່ນ້ອງເນາະ. ແມ່ນ ຕ້ອງດິນຂຶ້ນອີກເນາະ. ແມ່ນ ມັນຕ້ອງ ຄືວ່າແຫຼະ ດິນຝັ່ງນັ້ນມັນພັດເນາະ ຈັກຊິເຮັດຈັ່ງໃດເນາະ ມັນບໍ່ແມ່ນຂອງເຮົາເນາະ. ແມ່ນ ມັນກະຂອງ ມັນສູງຢູ່ພຸ້ນ ແລ້ວກໍຄ່ອຍລົງມາພີ້ ພີ່ນ້ອງເນາະ. ຂອງລຸງເຮົາ ຂອງເຂົານາງ. ໝູ່ບ້ານນີ້ກໍຄ່ອນຂ້າງຊິ ແຕ່ລະຫຼັງຄາເຮືອນກໍແບບມັນຊິມີຄ່ອຍໆແດ່ພີ່ນ້ອງເນາະ. ແມ່ນ. ປຸກເຮືອນກໍຕ້ອງຫາປຸກໝ່ອງມັນງາມໆແດ່ໜ້ອຍໜຶ່ງເນາະ. ໂດຍ ແຕ່ມັນຄືຊິບໍ່ເຊາະປານນັ້ນຕິເນາະ. ມັນ ບໍ່ເຊາະດອກອ້າຍ. ມັນເປັນດິນແບບອັນນ່າ ແຂງຢູ່ເດ້ພີ່ນ້ອງເນາະ. ໂດຍ. ຍາມຝົນກໍຈັກແຫຼະ ເຮົາກໍບໍ່ເຄີຍເຫັນເນາະວ່າມັນ ໂດຍ ຊິເປັນຈັ່ງໃດຫັ້ນນະ. ແຕ່ເກົ່າອ້າຍຄິດວ່າມັນຊິໄຫຼໄປແບບນັ້ນນະ. ບໍ່ແມ່ນອ້າຍ ມັນໄຫຼ. ຮະ? ແຕ່ມັນໄຫຼມາພຸ້ນນີ້ ມັນໄຫຼຕາມນີ້. ໂອ້ ຕາຍ ໄຫຼຕາມແລວນະບໍ່? ແມ່ນ ແມ່ນ. ໄຫຼຕາມແລວລົງມາແບບນີ້ເນາະ. ໂດຍ. ຄິດວ່າໄຫຼຜ່າມາພີ້ເລີຍ. ບໍ່ແມ່ນ. ປຸກເຮືອນຍາກເດ້ແບບນີ້. ນີ້ກໍມັນໄຫຼຢູ່ ແຕ່ວ່າໄຫຼໜ້ອຍໜຶ່ງ ແຕ່ມັນແຫ້ງ ມັນໄຫຼ. ເວລາເຈົ້າເຮັດເຮືອນ ເຈົ້າຕ້ອງເຮັດສູງໆແດ່. ໂດຍ. ເຈົ້າເອົາຄູນດິນຂຶ້ນສູງໆແດ່ໜ້ອຍໜຶ່ງເນາະ. ໂດຍ ເພາະວ່າຖ້າເຮົາເຮັດຕ່ຳກໍຄືແບບນ້ຳມັນຊິລາດມາເລີຍພີ່ນ້ອງເນາະ. ໂດຍ. ແບບວ່າເອົາຂຶ້ນພໍດີແບບນີ້ແຫຼະ ໂດຍ ອ້າຍວ່າລະດັບປະມານນີ້ເນາະ. ໂດຍ. ນ້ຳມັນກໍຊິໄຫຼໄປພຸ້ນໄປພຸ້ນພີ່ນ້ອງເນາະ ກໍຊິບໍ່ເຂົ້າດອກເນາະ. ໂດຍ. ຈັກປີໄດ້ແລ້ວລາວວ່າພີ່ນ້ອງເອີຍເນາະ ຊິໄດ້ ນັ້ນແຫຼະ ຍັງບໍ່ຮູ້ ຊິໄດ້ເຮືອນຫຼັງໃໝ່ພີ່ນ້ອງ. ຕອນນີ້ຍັງຢູ່ນຳແມ່ຢູ່ເນາະ ຍັງຢູ່ພໍ່ນ້າບໍ່? ແມ່ນ ພໍ່ນ້າ. ແຕ່ວ່ານ້ອງເພິ່ນກໍບໍ່ໄດ້ຢູ່ດອກພີ່ນ້ອງເນາະ ຍາມກາງຄືນ ຢູ່ແຕ່ຍາມກາງເວັນເນາະ. ໂດຍ. ກາງຄືນກໍໄປນອນຢູ່ນຳເຮືອນພໍ່ເຖົ້າເນາະ. ໂດຍ. ພໍ່ເຖົ້າກັບແມ່ເຖົ້າຍັງເບິດບໍ່? ອໍ ແມ່ເຖົ້າອັນ ອໍ ແມ່ນແລ້ວເນາະ. ໂດຍ. ເຂົາແຍກທາງກັນຄືກັນ. ແມ່ເຖົ້າກໍຢູ່ ແມ່ເຮົາເພິ່ນກໍເປັນ ແມ່ເຖົ້າເພິ່ນກໍເປັນແບບນີ້ ວ່າເພິ່ນ ຊື່ໆຫັ້ນແຫຼະ. ຢູ່ພຸ້ນເນາະ ພໍ່ເຖົ້າເຈົ້າເນາະ. ເຮືອນລາວນະ. ອ້າຍເຂົາຢູ່ນຳລາວ. ຄືແບບເພິ່ນເນາະ ຜູ້ເຖົ້າບໍ່ມີອັນນ່າ ໂດຍ ພີ່ນ້ອງເນາະ ແບບວ່າ ຄືວ່າແຫຼະເນາະ. ໂດຍ. ຄູ່ຊີວິດເຮົາບໍ່ຮູ້ນຳເພິ່ນ ພີ່ນ້ອງ ວ່າເພິ່ນຜິດອີ່ຫຍັງກັນ. ເພິ່ນກໍບໍ່ໄດ້ຜິດກັນ ເພິ່ນກໍແຍກທາງກັນນີ້ແຫຼະ ເພາະວ່າແມ່ເຖົ້າເຮົາແບບວ່າເພິ່ນເປັນອັນນັ້ນເດ້ ແນວໃດກໍຊິວ່າໄດ້ກໍແບບວ່າເພິ່ນບໍ່ເຕັມແດ່ຫັ້ນນະ. ອໍ ເພິ່ນບໍ່ຮ້ອຍ. ແມ່ນ. ປະມານ 50 ນີ້ແຫຼະຕິ. ແມ່ນໆ ເພິ່ນເວົ້າ ລາວຢາກຢູ່ຜູ້ດຽວລາວເນາະ. ແມ່ນ ກໍແນວນີ້ແຫຼະ ເຫັນບໍ່ ຖ້າລູກຫຼານຢາກເຮັດເຮືອນໃຫ້ ເພິ່ນບໍ່ຢາກໃຫ້ເຮັດໃດ ເພິ່ນຊິເຮັດເອງເພິ່ນ. ເພິ່ນຍັງບໍ່ເອົາຕິ. ໂດຍ. ແຕ່ໂຕນີ້ກໍເພິ່ນເຮັດເອງ ເພິ່ນບໍ່ຢາກໃຫ້ເຂົາເຮັດ ຖ້າເຂົາເຮັດໃຫ້ເພິ່ນກໍບໍ່ຢູ່. ຄືເຮັດກະຕ໊ອບໃຫ້ກໍຍັງບໍ່ເອົາເນາະ. ໂດຍ. ໂອ້ ແມ່ຕູ້ນີ້ແບບໃຈແຮງອີ່ຫຼີພີ່ນ້ອງ. ແມ່ນ ລາວເຮັດເປັນໄດ໋ ແມ່ເຖົ້າຄົນນີ້. ລາວເຮັດເປັນທຸກຢ່າງເລີຍ ແບບວ່າບໍ່ງໍເລີຍນີ້ເນາະ. ໂດຍ. ບໍ່ງໍອັນພໍ່ເຖົ້າເລີຍ. ໂດຍ. ເນາະ ແບບວ່າຈັດຜູ້ດຽວເລີຍເນາະ. ໂດຍ. ໂອ້ ອັນນັ້ນລາວກໍເຮັດຜູ້ດຽວລາວເລີຍພີ່ນ້ອງເນາະ. ແມ່ນ. ຍາມຝົນບໍ່ຮູ້ວ່າຊິເປັນຈັ່ງໃດແຫຼະ. ຍັງບໍ່ຮູ້. ຮົ່ວຈັກໆກໍບໍ່ຈັກເນາະ. ແມ່ນແຫຼະ ຖ້າຍາມມັນຕົກມັນແຮງເດ້ ມັນກໍຈັກໆອັນນີ້ແຫຼະ. ເອົາ ທີ່ແທ້ເປັນຂອງນ້ອງເພິ່ນນີ້ເອງເນາະ. ໂດຍ. ແລກໆກໍຄິດວ່າຂອງຜູ້ໃດພີ່ນ້ອງເອີຍເນາະ ເປັນຂອງນ້ອງວົງເພິ່ນນີ້ເນາະ. ມີແຕ່ເສົານີ້ແຫຼະເນາະ ທາງນ້ອງເພິ່ນກໍໄດ້. ມີແຕ່ເສົາ ຍັງບໍ່ທັນເຫັນເຮືອນ. ອັນນ່າ ເຮືອນຍັງບໍ່ເຫັນຊົງມັນລາວວ່າ ຕອນນີ້ເຫັນເສົາແລ້ວ. ແຕ່ຍັງບໍ່ຮູ້ອະນາຄົດຊິໄດ້ຫຼືບໍ່ນະ ແຕ່ວ່າກໍພະຍາຍາມ ພະຍາຍາມຕໍ່ໄປເນາະ. ໂດຍ. ຕອນນີ້ອາຍຸຫາກໍໄດ້ຢູ່ 16 ປີປາຍ. ແມ່ນ ຊິເຂົ້າ 17 ປີນີ້ແຫຼະ. ຊິເຂົ້າ 17 ແລ້ວເນາະ. ໂດຍ. ລະດັບ 20 ກໍໄດ້ແລ້ວ ໄດ້ເຮືອນຫຼັງໜຶ່ງແລ້ວເນາະ. ຍັງບໍ່ຮູ້ນະ. ຍັງບໍ່ຮູ້ບໍ່? ໂດຍ. ຂ້ອຍກໍບໍ່ຮູ້. ບາງທີຖືກເລກ 400 ລ້ານກໍເປັນໄປໄດ້ເດ້. ຊື້ຫຍັງ ຖືກເລກຍັງບໍ່ໄດ້ຊື້ນຳເຂົາຢູ່ ຖືກກໍໄດ້. ບໍ່ຄ່ອຍໄດ້ຊື້. ບໍ່ເຄີຍ ບໍ່ມັກຊື້ເລກນະ. ອໍ ບໍ່ມັກບໍ່ເນາະ? ໂດຍ. ຄິດວ່າມັກ ບໍ່ແມ່ນເນາະ. ໂດຍ ບໍ່ມັກ. ໂອ້ ບໍ່ຖືກແລ້ວຊະ 400 ລ້ານ. ບໍ່ຖືກດອກ ບໍ່ມັກຊື້ນະ. ບໍ່ມັກຫຼິ້ນແບບນັ້ນນະເຮົານະ. ໂດຍ ຫາຜົວເຖົ້າແກ່ຊະ ເທົ່ານັ້ນແຫຼະ. ເຖົ້າແກ່ຊິໄປມັກໄດ້ ບ້ານນອກເຮົານີ້. ໂອ້ ບ້ານນອກບ້ານນາເຮົາ ຄົນບ້ານນອກບ້ານນາແລ້ວ ເພິ່ນແຮ່ງມັກ. ເປັນຄົນຂະຫຍັນ ໝັ່ນພຽນເດ້ ອົດທົນເດ້ເນາະ ພີ່ນ້ອງ. ແມ່ນ ບາງຄົນເຂົາກໍແບບວ່າ ເຂົາບໍ່ມັກນີ້ແຫຼະ ແບບວ່າເຮົາບໍ່ມີຫຍັງເດ້. ເພິ່ນກໍແບບວ່າ ແມ່ນ ສະໄໝນີ້ນະ ເຂົາບໍ່ມັກດອກ ອັນນີ້ນະ ເຂົາມັກແບບຄົນມີເງິນຫັ້ນນະ. ບໍ່? ໂດຍ. ເຖົ້າແກ່ນະມັກຄົນມີເງິນບໍ່? ມັກມີຄົນມີເງິນຄືກັນບໍ່? ໂດຍ ຂ້ອຍບໍ່ຮູ້ເລີຍເວົ້າວ່າ. ອໍ ສຳລັບເຈົ້າ ເຈົ້າມັກຄົນແບບໃດ? ສົມມຸດວ່າ ອັນຊິເຂົ້າມາຫາ ເຂົ້າມາ ຄົນທີ່ຮັບໃນສິ່ງທີ່ເຮົາເປັນໄດ້ແຫຼະ. ບໍ່ຍາກນະເຮົາ ບໍ່ຕິເດ້ ມີແຕ່ແບບວ່າຖ້າເພິ່ນເຂົ້າມາແລ້ວ ເພິ່ນຕ້ອງໄດ້ຮັບໃນສິ່ງທີ່ເຮົາເປັນໄດ້ໃດ໋. ໂອ້ ແບບນັ້ນ ເຮົາເປັນຄົນບໍ່ມີຫຍັງຢູ່ແລ້ວເນາະ. ໂດຍ ຕ້ອງຮັບໄດ້ໃນສິ່ງທີ່ເຮົາເປັນນີ້ແຫຼະ. ຕ້ອງເຂົ້າໃຈກັນໃນຈຸດນັ້ນເນາະ ນ້ອງເນາະ. ໂດຍ ຖ້າເຂົາມາລົມ ເຮົາກໍບອກຄວາມຈິງ ເຮົາບໍ່ໄດ້ມີຫຍັງ ພາສາບ້ານນອກແລ້ວວ່າ. ສ່ວນຫຼາຍເຂົາກໍມາແບບມາລົມຢູ່ ແຕ່ວ່າກໍເວົ້າແບບຕົງໆ ແລ້ວກໍບໍ່ໄດ້ຕົວະເພິ່ນ ບໍ່ໄດ້ຕົວະວ່າລວຍຫຼືບໍ່ລວຍ ແຕ່ວ່າຕົງໆ. ເຮົາກໍບໍ່ໄດ້ເວົ້າວ່າເຮົາມີເງິນມີຄຳເນາະ. ໂດຍ ເຮົາກໍເວົ້າວ່າເຮົາທຸກຄົນຈົນນີ້ແຫຼະ ວ່າລູກຊາວໄຮ່ຊາວນາແຫຼະວ່າ. ຮັບໄດ້ກໍຮັບເນາະ. ໂດຍ ຮັບບໍ່ໄດ້ກໍບໍ່ເປັນຫຍັງ ກໍບໍ່ວ່າກັນ. ແມ່ນຄວາມນ້ອງເພິ່ນຢູ່ດອກ ພີ່ນ້ອງເນາະ. ໂດຍ. ເອົາ ປະມານນີ້ແຫຼະ ພີ່ນ້ອງເນາະ. ເລື່ອງລາວນ້ອງວົງ ພີ່ນ້ອງເນາະ. ໂດຍ. ມື້ນີ້ກໍເຂົ້າມາຄ່ຳມືດຕື່ນຕາເຕີບ ພີ່ນ້ອງເນາະ. ໂດຍ. ຕາເວັນຕົກດິນແລ້ວ ພີ່ນ້ອງ. ໄປ ສະກັບປະແລ້ວເດີ ໂດຍ ໂດຍ ນ້ອງເດີ. ສະບາຍດີ. ໂດຍ ໂດຍ ສະບາຍດີເດີ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ. ຂອບໃຈຄືກັນ. ໂດຍ.